ບໍ່ເຜັດ ມັນເຜັດເດ້. ເປີດພັດລົມ ເປີດພັດລົມກ່ອນ ເປີດພັດລົມ. ສະບາຍດີເພື່ອນໆ ມື້ນີ້ກໍມາພົບກັບຊ່ອງດາວິງອີກແລ້ວເນາະ. ມື້ນີ້ດາວິງຈະພາທຸກຄົນມາກິນໝີ່ເກົາຫຼີເນາະ. ພໍດີເຮົາໄປຊຸບເປີມາເກັດມື້ກີ້ເນາະ ເຮົາໄປຊອກໝີ່ເກົາຫຼີ ອັນທີ່ວ່າອອກໃໝ່ຫັ້ນເນາະ. ໂຕເປັນໂຕໃດເກາະ? ໂຕອອກໃໝ່ຫັ້ນ ໝີ່ຄູນສອງຫັ້ນນະ ບໍ່ມີ ຊອກຈັ່ງໃດກໍບໍ່ມີເນາະ. ຖາມພະນັກງານເພິ່ນກໍວ່າບໍ່ມີໂຕນີ້. ເຮົາຖາມພະນັກງານຢູ່ອັນຊຸບເປີມາເກັດ ເພິ່ນກໍວ່າບໍ່ມີ. ເພິ່ນວ່າແນະນຳວ່າເປັນໂຕນີ້ເນາະ ທີ່ເຜັດທີ່ສຸດ ເຮົາກໍເລີຍສັບຊື້ເລີຍເນາະ. ແຕ່ວ່າເພິ່ນກໍມີໂປຣໂມຊັນອີກ ຊື້ໜຶ່ງແພັກແຖມອີກໜຶ່ງແພັກນະ. ເຮົາກໍໜຶ່ງແພັກເນາະ ໂອ້ຍ ເວົ້າຜິດເນາະ. ຮ້ານຫຍັງ ຮ້ານຫຍັງ ແນະນຳເພິ່ນແດ່. ຮ້ານ ເຄມາດ ຮ້ານເຄມາດເນາະ ເພື່ອນໆ ຖ້າຢາກໄປເນາະ ຊ່ວງນີ້ເພິ່ນມີໂປຣໂມຊັນເນາະ ຢູ່ວົງວຽນໄຟຟ້າ ໂຊປາຫຼວງເນາະ. ຖ້າຜູ້ໃດສະດວກໄປແຖວນັ້ນກໍໄປເນາະ ເພາະວ່າຊ່ວງນີ້ເພິ່ນມີໂປຣໂມຊັນໃຫ້ເນາະ. ອັນນີ້ເພິ່ນບໍ່ໄດ້ໂປຣໂມດໃຫ້ເດີ ອັນນີ້ນະ ໂປຣໂມດໃຫ້ເພິ່ນເອງ. ດຽວເຮົາມາເບິ່ງກັນເນາະວ່າມັນຊິແຊບບໍ່ເນາະ ມັນຊິແຊບຕາມເຂົາເຈົ້າບອກບໍ່ເນາະ. ແຕ່ວ່າທີ່ຈິງຫັ້ນນະ ເຮົາກໍຢາກກິນໂຕທີ່ວ່າມັນເຜັດຄູນສອງຫັ້ນນະ ເພາະວ່າເຮົາມັກກິນເຜັດຢູ່ແລ້ວ. ນີ້ ຈັດໄປເລີຍສອງຫໍ່ເນາະ. ເຮົາໄປເບິ່ງກັນເລີຍເນາະ. ດຽວເຮົາຕົ້ມນ້ຳກ່ອນເພື່ອນໆ. ດຽວເຮົາຈະມາໃສ່ ອັນນີ້ກໍຄືໝີ່ທີ່ເຮົາລວກໄວ້ເນາະ. ເຮົາຊິມາເບິ່ງວ່າມັນຊິເຜັດບໍ່ໂຕນີ້ເນາະ. ຄິດວ່າເຜັດບໍ່ ໝີ່ເກົາຫຼີ? ກະລອງ ບໍ່ລອງບໍ່ຮູ້ເນາະເພື່ອນໆ. ມີຫຍັງ? ອັນນີ້ຈະເປັນນ້ຳມັນເນາະ ນ້ຳມັນ. ຖ້າຜູ້ໃດບໍ່ມັກມັນກໍບໍ່ຕ້ອງໃສ່ເດີ. ນີ້ໜ້າຈະແມ່ນເຄື່ອງເທດມັນເນາະ. ໃສ່ໝົດເລີຍ. ດຽວມາຄົນກ່ອນ ຄົນໃຫ້ມັນເຂົ້າກັນ. ໜ້າຈະບໍ່ເຜັດ ບໍ່ເຜັດ ບໍ່ເຜັດ. ໃຜທີ່ວ່າຮູ້ໝີ່ໃດທີ່ເຜັດທີ່ສຸດເນາະ ກໍສົ່ງມາໃຫ້ດາຊີມໄດ້ເນາະ ເພາະວ່າດາເປັນຄົນມັກເຜັດຢູ່ແລ້ວ. ໃສ່ອີກເນາະ ເພາະວ່າມັນບໍ່ເຜັດ. ຍັງບໍ່ໄດ້ຊີມເລີຍວ່າບໍ່ເຜັດ. ໃສ່ໄປໂລດ. ໜ້າຕາກໍຊິປະມານນີ້. ດຽວຄົນໃຫ້ມັນເຂົ້າກັນກ່ອນ. ມັນຍັງບໍ່ເຂົ້າກັນ. ບໍ່ເຜັດ ບໍ່ເຜັດ. ດຽວທຳອິດກັນ. ບໍ່ເຜັດ ເຊີຍໆ. ລົດຊາດເປັນຈັ່ງໃດ? ໝີ່ ລົດຊາດມັນຈະອອກນຸ້ມໆ ແລ້ວກໍອອກຫອມໆ. ແຊບ. ດຽວໃຫ້ເບິ່ງ. ບໍ່ເຜັດເນາະ ສຳລັບດາວ່າມັນບໍ່ເຜັດ ແຕ່ວ່າມັນຈະເລີ່ມອອກເຄືອໜ້ອຍໜຶ່ງ. ວ່າບໍ່ເຜັດ ມັນເຜັດເດ້. ເປີດພັດລົມ ເປີດພັດລົມກ່ອນ ເປີດພັດລົມ. ມັນຄືເຜັດ. ວ່າບໍ່ເຜັດອະ? ດາເປັນຄົນມັກເຜັດຢູ່ແລ້ວ. ໃຜວ່າບໍ່ເຜັດອະ? ບໍ່ເຜັດ. ເຜັດໃສ? ໃຜວ່າບໍ່ເຜັດອະ? ເຜັດແຮງ. ຄິວຝຸ່ນຄືຫຍັງ? ໃຈຢູ່ ຊິໝົດແລ້ວ ຊິໝົດແລ້ວທຸກຄົນ. ທ້ອງມັນເລີ່ມຮັບບໍ່ໄຫວແລ້ວ. ມັນບໍ່ໄດ້ເຜັດໃນທ້ອງ ມັນບໍ່ໄດ້ເຜັດໃນປາກ ມັນເຜັດແຖວນີ້ ເຜັດແຖວນີ້. ໂອ້ຍ ແມງວັນ. ຈັກຊິຫົວ ຈັກຊິໄຫ້ ຈັກຊິເຜັດ. ທຸກຄົນເບິ່ງນີ້ ມີນ້ຳຕາ ມີນ້ຳຕາອອກມາ. ຊິໝົດແລ້ວ. ເຜັດຢູ່ເດ້ເນາະ. ເຜັດອີ່ຫຍັງວະ ຄັນລອງອັນຈາກຄູນສອງຢ້ານເຕັ້ນແດັບໆເລີຍ. ໂອ້ ມັນຫຼາຍນີ້ ມີເຜັດ. ພັກກ່ອນໄດ້ບໍ່? ຊິຕັກອອກກ່ອນ ກິນ. ໃກ້ຊິໝົດແລ້ວເພື່ອນໆ ກິນມາເຄິ່ງໜຶ່ງແລ້ວ. ໃກ້ຊິໝົດແລ້ວ ເກັ່ງຫວາ. ຄຳສຸດທ້າຍ ສອງຄຳສຸດທ້າຍ ມາລຸ້ນນຳກັນ. ທຸກຄົນເຫັນບໍ່? ຊະນະແລ້ວ. ໝົດ ໝົດ ໝົດ. ໝົດແລ້ວ. ຄລິບນີ້ກໍຊິມີແຕ່ສ່ຳນີ້ເນາະເພື່ອນໆ. ຖ້າຜູ້ໃດມັກກໍກົດໄລກົດແຊໃຫ້ເປັນກຳລັງໃຈໃຫ້ຂ້ອຍແດ່ເດີ. ຖ້າໃຜຢາກໃຫ້ເຮົາເຮັດຄລິບຫຍັງກໍຄອມເມັນມາໄດ້ເນາະ, ດຽວເຮົາຊິເຮັດຕາມທີ່ເພື່ອນໆຂໍມາເນາະ. ຄລິບນີ້ກໍຂໍກ່າວຄຳວ່າ ກ່າວຄຳ ຂໍກ່າວຄຳວ່າ ສະບາຍດີ ບາຍ.